ເຄ ສະບາຍດີທຸກຄົນ, ມື້ນີ້ເດດກະໄດ້ມາໃສ່ໝອງນຳກັບພໍ່ເນາະ, ກະຄືຫຼັງຈາກບໍ່ໄດ້ເຫັນໜ້າເຫັນຕາກັນມາຫຼາຍມື້ເນາະ, ເພາະບໍ່ໄດ້ລົງຄລິບເນາະ, ບໍ່ມີເວລາລົງເນາະ, ກະຄືມີວຽກໜ້ອຍໜຶ່ງເນາະ. ນີ້ກະໄດ້ມາໃສ່ໝອງກັບພໍ່ເນາະ, ມາເບິ່ງສີມືຂອງພໍ່ຂ້ອຍເນາະ ວ່າຊິໄດ້ຫຼາຍບໍ່ປາເນາະ. ນີ້ຂ້ອຍກະໃສ່ຢູ່ໃນຫ້ວຍເນາະ, ຫ້ວຍເປັນຫ້ວຍໃຫຍ່ເນາະ, ເຂົາຮ້ອງວ່າຫ້ວຍເດື່ອເນາະ. ແຕ່ຖ້າເບິ່ງເນາະວ່າຕອນຢາມມັນຊິໄດ້ປາຫຼາຍບໍ່ເນາະ, ແຕ່ລະມື້ທີ່ມາກະໄດ້ຫຼາຍເຕີບຢູ່ເນາະ. ດຽວມາລອງເບິ່ງວ່າມື້ນີ້ຊິໄດ້ຫຼາຍບໍ່ເນາະ. ຕອນນີ້ເຮົາກະໃສ່ດວງແລກເນາະ, ກະໃກ້ຊິແລ້ວລະ. ຖືວ່າຕອນນີ້ກະເປັນເວລາປະມານ 7 ໂມງເນາະ, ກະຄືຊິຄ່ຳຊ້າເນາະ. ເລີ່ມບໍ່ເຫັນຮຸ່ງເນາະ, ມືດລະ. ແລ້ວຂ້ອຍຊິບໍ່ໄຕ້ໄຟເນາະ, ເພາະວ່າດຽວຊິລາຍຕາເນາະ, ພໍ່ຂ້ອຍຊິລາຍຕາເນາະ, ບໍ່ເຫັນວ່າແມ່ນຫຍັງແມ່ນຫຍັງເນາະ, ເພາະວ່າເຮົາເປີດໄຟສາຍແລ້ວມັນຊິສະທ້ອນກັນເນາະໃນນ້ຳ. ແລ້ວຊິເຫຼື້ອມຕາລາວ ດຽວລາວຊິບໍ່ເຫັນການຮຸ່ງໃສ່ໝອງເນາະ. ດຽວຕອນໄດ້ປາລາວຊິເຍືອງໄຟໃຫ້ເບິ່ງເນາະ. ນີ້ເປັນຂອງ ໂອເຄເນາະ, ຕອນນີ້ກະໃສ່ແລ້ວເປັນທີ່ຮຽບຮ້ອຍເນາະ, ເຮົາກະຊິເລາະຢາມມັນເນາະ, ຢາມແຕ່ລະລວງເນາະ. ນີ້ກະຫຼາຍລວງແລກເນາະ ທີ່ວ່າຢາມເນາະ, ກະເບິ່ງເນາະວ່າຊິໄດ້ປາບໍ່ເນາະ. ນີ້ເນາະ ຄືເບິ່ງຈາກມືກໍຄືຊິໄດ້ປາເນາະ. ນີ້ເນາະ ປາ ໄດ້ປາຫຍັງບໍ່ຮູ້ເນາະ. ມາແລ້ວໂຕແລກ. ເປັນປານະ ປາຫ້ວຍເນາະ. ພະຍາຍາມຕໍ່ໄປເນາະ. ນັ້ນເນາະ ມາອີກແລ້ວ ມາອີກແລ້ວ ມາອີກໂຕໜຶ່ງແລ້ວເນາະ. ຈັກປາຫຍັງເນາະ. ຍ່ໜຶ່ງເນາະ ປາປາກເນາະ ຕົວນີ້. ຊິຢາມໆໄປເນາະ ຖ້າເບິ່ງເນາະວ່າຊິໄດ້ຫຼາຍບໍ່ເນາະ. ຖ້າໄດ້ແບບນີ້ຕະຫຼອດ ມອງກະຄືຊິໄດ້ຮອດໂລຢູ່ເນາະ. ນີ້ເນາະ ມາອີກລະຕົວໜຶ່ງ ນີ້ ເຫຼື້ອມໆ ນີ້ເນາະ ປາເນາະ. ນີ້ເນາະ ຂ້ອຍຊິເຍີ້ງໄຟເບິ່ງເນາະວ່າປາໄດ້ຫຼາຍປານໃດແລ້ວຕອນນີ້ເນາະ ໄດ້ຫຼາຍເຕີບແລ້ວ. ເອົາໄປເຮັດລາບເຮັດກ້ອຍກໍແຊບເນາະ ປານີ້ເນາະ ປານີ້. ເປັນປາທຳມະຊາດເນາະ ຫາຢູ່ຫາກິນທຳມະຊາດ ກໍຄືກັບໝານຢູ່ເນາະ ໝານຢູ່ມື້ນີ້ ໝານກະຖືວ່າຖືກງາມເນາະ ໝານກະ. ຕອນນີ້ເຮົາກະຢາມລວງທີສາມເນາະ ໃກ້ຊິສຸດແລ້ວຕອນນີ້. ຢາມມອງແລ້ວກະຊິໄປກ້ານຕັກກະແຕນຕໍ່ເນາະ ກ້ານແມງເນາະ ເພາະມື້ນີ້ກະກຽມເຄື່ອງມາວ່າຊິໄປກ້ານແມງພ້ອມເນາະ. ດຽວເອົາໄວ້ເປັນຄລິບໜ້າເນາະ ຊິໄດ້ລົງຄລິບກ້ານແມງເນາະ. ດຽວຄລິບນີ້ເບິ່ງຄລິບໃສ່ໝໍ້ໄປກ່ອນເນາະ. ຕອນນີ້ກະໃກ້ຊິໝົດໝໍ້ເນາະ ໝໍ້ຂອງເຮົາບໍ່ໄດ້ໃສ່ຫຼາຍເນາະ ໃສ່ມີສີ່ຫ້າດວງເນາະ ກະໃສ່ພໍໄດ້ຕາແດງ 3 ເຊັນບໍ່ ຕອນນີ້. ຕອນນີ້ກະຊິໄປຢາມລວງອື່ນເນາະ ລວງນີ້ໝົດລະ ຊິໄປຢາມລວງສຸດທ້າຍເນາະ. ນີ້ກະຄືປາຈາກຢາມມາສາມສີ່ດວງ ກະຄືໄດ້ບັດແລງແລ້ວເນາະ. ກະເຮັດລາບກະພໍ ເຈົ້າກະດີເນາະ ກະພໍລະ ແຕ່ມອງ 3 ໂມງເຄິ່ງ 3-4 ໂມງ ບາງລວງກະຊິໄດ້ກູ້ເມືອເນາະ ເພາະວ່າເຮົາປະບໍ່ໄດ້ ເພາະວ່າຖ້າເກີດວ່າຝົນຕົກກາງຄືນນີ້ ໝົດເລີຍມອງເຮົາ ຂີ້ເຫຍື້ອສຸກໄປໝົດເລີຍເນາະ ປາຍັງບໍ່ຮູ້. ໃສໆຢູ່. ນີ້ ເລີ່ມໜັກລະ ຖົງແຍງ ເລີ່ມໜັກລະ ປາຫຼາຍ. ຢູ່ນະ. ມອງຂອງເຮົາກໍຕອນນີ້ໃກ້ຊິເບິດແລ້ວເນາະ, ດວງສຸດທ້າຍແລ້ວ ໃກ້ຊິສຸດແລ້ວເນາະ. ສຸດນີ້ກໍໄປກ້າມແມງຕໍ່ເນາະ. ກໍບໍ່ມີຫຍັງເນາະ, ສຳລັບຄລິບນີ້ກໍມາໃສ່ມອງກັບພໍ່ເນາະ, ມາເບິ່ງສະເຕັບການໃສ່ມອງຂອງພໍ່ເນາະ ວ່າຊິໄດ້ຫຼາຍຫຼືໜ້ອຍເນາະ, ກໍຄືໄດ້ບັດງ່າຍເລີຍເນາະ. ດຽວຊິໃຫ້ເບິ່ງເນາະ, ນີ້ເນາະ ເປັນປາທີ່ໄດ້ໃສ່ໄດ້ມື້ນີ້ເນາະ, ກໍຄືບໍ່ຫຼາຍປານໃດ ແຕ່ກໍພໍກິນຢູ່ເນາະ, ປະມານໂລໜຶ່ງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບຕໍ່ໄປເນາະ, ດຽວຊິລົງຄລິບໃໝ່ເລື້ອຍໆເນາະ.